ວັນນີ້ກໍຈະມາແບ່ງປັນການຄົ້ນຫາຮູບພາບວິດີໂອ, ການຄົ້ນຫາສຽງເພງທີ່ບໍ່ຕິດລິຂະສິດ. ກ່ອນອື່ນເລີຍໃຫ້ເພື່ອນໆເຂົ້າໄປທີ່ Google Chrome ແລ້ວພິມຄຳວ່າ pixabay.com pixabay.com ກົດຄົ້ນຫາ. ທີນີ້ມັນຈະອອກເວັບນີ້ເນາະ, ໃຫ້ເພື່ອນໆພິມສິ່ງທີ່ເພື່ອນໆຢາກຈະຄົ້ນຫາ. ຍົກຕົວຢ່າງ ຈະດາວໂຫຼດໃຫ້ເບິ່ງ Worlds. ບ່ອນເພື່ອນໆຈະພິມນີ້ ໃຫ້ເພື່ອນໆພິມເປັນພາສາອັງກິດ. ທີນີ້ Image ນີ້ແມ່ນຮູບພາບ ຫຼື Photo ກໍແມ່ນຮູບພາບ. ຖ້າເພື່ອນໆຕ້ອງການຮູບພາບເນາະ, ເພື່ອນໆກໍກົດຄົ້ນຫາ. ທີນີ້ມັນຈະອອກຮູບພາບບ່ອນນີ້ເນາະ. ຖ້າເພື່ອນໆຕ້ອງການດາວໂຫຼດ ໃຫ້ເພື່ອນໆຄລິກເບື້ອງຂວາມື ແລ້ວບັນທຶກເປັນ ແລ້ວເພື່ອນໆກໍຊອກບ່ອນທີ່ເພື່ອນໆຈະບັນທຶກໄວ້. ການບັນທຶກຢ່າງທີສອງກໍຄືໃຫ້ເຮົາຄລິກຊ້າຍ ແລ້ວເຂົ້າໄປທີ່ Free Download ແລ້ວກໍອັນນີ້ເຮົາບໍ່ຕ້ອງປັບປ່ຽນ, ເຮົາເອົາມາດຕະຖານຂອງທີ່ເຂົາກຳນົດໃຫ້ ແລ້ວກົດດາວໂຫຼດ. ທີນີ້ເຮົາກໍກົດບ່ອນນີ້ເພື່ອຄົ້ນຫາຊ່ອງທາງພູເຂົາ. ແລ້ວກົດຢືນຢັນ. ຍັງບໍ່ຜ່ານ. ເມື່ອເຮົາກົດຢືນຢັນແລ້ວ ມັນຈະມີເວັບທີ່ເຮົາດາວໂຫຼດ, ເຮົາກໍຄລິກດາວໂຫຼດໄດ້ເລີຍ. ທີນີ້ເຮົາມາເບິ່ງບ່ອນນີ້ເນາະ, ໝາຍຄວາມວ່າເຮົາດາວໂຫຼດແລ້ວ. ທີນີ້ຖ້າເຮົາຕ້ອງການພາບທີ່ບໍ່ມີສາກຫຼັງ, ໃຫ້ເຮົາພິມເພີ່ມເຕີມຄຳວ່າ PNG ແລ້ວກົດຄົ້ນຫາ. ເຮົາກໍຈະໄດ້ຮູບພາບທີ່ບໍ່ມີສາກຫຼັງນັ້ນເອງ. ຮູບທີ່ບໍ່ມີສາກຫຼັງ ເຮົາສາມາດທຳເປັນວິດີໂອຂອງເຮົາສວຍງາມ. ຖ້າເຮົາຕ້ອງການ ເຮົາກໍຄລິກດາວໂຫຼດ. ທີນີ້ຖ້າເຮົາຕ້ອງການຄົ້ນຫາເປັນວິດີໂອຂອງເຮົາ, ຍົກຕົວຢ່າງຈະພິມ people. ຖ້າເຮົາຕ້ອງການເປັນວິດີໂອ ເຮົາກໍມາປັບປ່ຽນບ່ອນນີ້ໃຫ້ເປັນວິດີໂອ. ທີນີ້ເຮົາເອົາເມົາສ໌ຂອງເຮົາມາວາງໃສ່ບ່ອນວິດີໂອເນາະ, ວິດີໂອມັນກໍຈະທຳການເຫຼັ້ນຕົວຢ່າງໃຫ້ເຮົາເບິ່ງ. ເພື່ອນໆກໍເສີດໄດ້ເລີຍ. ໃນເມື່ອເພື່ອນໆຢາກຄົ້ນຫາຊ່ອງຖັດໄປ, ເພື່ອນໆກໍຄລິກ Next Page. ເມື່ອເພື່ອນໆຕ້ອງການດາວໂຫຼດຄລິບໃດຄລິບໜຶ່ງ, ຍົກຕົວຢ່າງ ໃຫ້ເພື່ອນໆຄລິກເບື້ອງຊ້າຍມື. ຖ້າວິດີໂອໃດມີກະຕ່າບ່ອນນີ້ເນາະ, ໝາຍຄວາມວ່າວິດີໂອນັ້ນເຮົາຕ້ອງເປັນສະມາຊິກຂອງເຂົາ ແລ້ວເຮົາຕ້ອງຈ່າຍເງິນໃຫ້ເຂົາໃນລາຍເດືອນ ຫຼື ລາຍປີ. ທີນີ້ຖ້າເຮົາຕ້ອງການດາວໂຫຼດຟຣີ ເຮົາກໍຄລິກບ່ອນນີ້ເນາະ, ມັນກໍຈະດາວໂຫຼດໃຫ້ເຮົາໄດ້ເລີຍ. ເນາະ. ທີນີ້ຈະດາວໂຫຼດວິດີໂອຄັ້ງທີສອງ. ຕົວຢ່າງ ຖ້າເຮົາດາວໂຫຼດຄລິບວິດີໂອນີ້ ໃຫ້ເຮົາຄລິກໜຶ່ງທີເບື້ອງຊ້າຍມື. ແລ້ວຄລິກດາວໂຫຼດ ເຮົາກໍຈະໄດ້ວິດີໂອທີ່ສວຍໆນັ້ນເອງ. ທີນີ້ເຮົາມາເບິ່ງບ່ອນທີ່ເຮົາບັນທຶກໄວ້ທີ່ດາວໂຫຼດ. ວິດີໂອທີ່ເຮົາດາວໂຫຼດໃນເມື່ອກີ້ບ່ອນນີ້ ນີ້ວິດີໂອທີ່ເຮົາດາວໂຫຼດ. ເຮົາກໍໄດ້ວິດີໂອສວຍໆແລ້ວ. ທີນີ້ຖ້າເຮົາຕ້ອງການສຽງເພງທີ່ບໍ່ມີລິຂະສິດ ໃຫ້ເພື່ອນໆພິມຄຳວ່າ youtube.com/audio/music. ແລະໃຫ້ເພື່ອນໆກົດຄົ້ນຫາ. ຄລິກໄປເລີຍ. ທີນີ້ເຮົາກໍໄດ້ສຽງເພງທີ່ບໍ່ມີລິຂະສິດ. ຖ້າເພື່ອນໆຢາກຕ້ອງການທີ່ຈະຟັງ ຖ້າເພື່ອນໆຕ້ອງການດາວໂຫຼດ ໃຫ້ເພື່ອນໆຄລິກເບື້ອງຂວາມືບ່ອນນີ້. ຄລິກດາວໂຫຼດໄປເລີຍ. ທີນີ້ມັນກໍມີຫຼາກຫຼາຍ ໃຫ້ເພື່ອນໆຄົ້ນຫາເບິ່ງທີ່ເພື່ອນໆສົນໃຈ. ແລ້ວເຮົາກໍມາເບິ່ງສິ່ງທີ່ເຮົາດາວໂຫຼດໄດ້ຫຼືບໍ່. ໄອຄອນຕົວນີ້ເນາະ. ນີ້ເຮົາກໍໄດ້ວິດີໂອແລ້ວ. ກໍຈົບພຽງເທົ່ານີ້ເນາະ. ຖ້າເພື່ອນໆມີຄວາມຄິດເຫັນແນວໃດ ກໍຢ່າລືມສະແດງຄວາມຄິດເຫັນໃຕ້ດ້ານລ່າງນີ້. ສຳລັບວັນນີ້ກໍໝົດພຽງເທົ່ານີ້. ສະບາຍດີ.